ໄດ້ປິດເບິດໄດ໋ແຖວນີ້ນະ ເພາະວ່າຍັງ ຕອນນັ້ນເດ້ຂີ້ຫີນໄປຖືກຕູ້ເຊເຂົາ. ຜ່ານມາແລ້ວຕູ້ເຊ. ປິດໝົດເລີຍ. ນີ້ກໍຣີສອດ ໂອ້ ເປີດເລີຍບັດນີ້. ຄືລະພັນ ຄືລະພັນ. ປ້າ ມັນຊິໄດ້ກິນຢູ່ບໍ່ຫະ? ໄດ້ກິນດອກ ຕຳ ນ້ຳຖ້ວມກໍຕາຍ. ສະຖານທີ່ທ່ອງທ່ຽວ ຖ້ຳພະຈັນ ຖ້ຳໜອງປາຜາ ແລ້ວກໍຖ້ຳປາຊຽມ. ບ້ານນີ້ຈະແມ່ນອຸດົມສົມບູນທຸກຢ່າງເນາະ. ແມ່ນ ແລ້ວກໍປ່າຢາງເຕັມເລີຍ. ປ່າຢາງ ແລ້ວກໍໜຶ່ງຖ້ຳ ຫຍັງກໍເອີ້ນວ່າວັດພະທາດທອນ. ນີ້ແຫຼະ. ເປັນເລິກແຮງ 26 ກິໂລ 23 ກິໂລ ເຫັນວ່າຈັ່ງຊີ້ບໍ່? ບ້ານນີ້ ໂອ້ ຢູ່ນີ້ ຢູ່ຫຼັງເຂົາ ວ່າງາມ ໃຜໄດ້ເຂົ້າໄປງາມແຮງ. ໄປຍາມນີ້ຫັ້ນ ຖ້າຈະໄປໄຫວ້ພະທາດທອນນະ ຕ້ອງໄດ້ນັ່ງເຮືອເດ້. ບໍ່ທີ່ ແມ່ນ ນັ່ງເຮືອໄປຫັ້ນ 1 ກິໂລ ເພິ່ນກໍເອົາຄົນລະ 50 ພັນ ທີ່ລົງໄປ ຮຽກວ່າ ບໍ່ຮູ້ຈັກກັນເນາະ ໂອລ້ຽງກັນເນາະ. ກາແຟກັບສ່ວນກາແຟ ໂອລ້ຽງກັບສ່ວນໂອລ້ຽງເນາະ. ຂະໜາດກໍບໍ່ຖ່າຍຄລິບເນາະ ວ່າບໍ່ຮູ້ຈັກໂອລ້ຽງ. ລົດຫົກຄູ. ເອົາ ຢູ່ໃສເສັ້ນທາງ ອັນນີ້ບໍ່? ເສັ້ນທາງຂອງເພິ່ນເທອະ. ໄດ້ຮອດນີ້. ອັນນີ້ກໍຈະເປັນແຍກອັນນັ້ນ. ເຮັດແລ້ວ ເຮັດແບບນີ້ນະ. ບໍ່ທັນເທົ່າໃດຊ້ຳ ເຫັນບໍ່ ເທລະ ລອຍລາວ. ປູນໜາ ປູນຫາຍແລ້ວ. ເຮົາໄດ້ສຳຜັດໜ້ອຍດຽວພີ່ນ້ອງເອີຍ. ໂອ້ຍ ຍາກຂຶ້ນຄັກແທ້. ເປັນທາງແຂກ. ອັນນີ້ຈະເປັນເຂົ້າໃນເມືອງ ພີ່ນ້ອງ ເລີ່ມເຂົ້າໃນເມືອງແລ້ວ. ອັນນີ້ບ້ານດົງບ້ານທຳ. ຈະເຂົ້າເຂດຕົວເມືອງແລ້ວ. ອໍ ຕະຫຼາດຕາໄຟ. ນີ້ຂອງຫວຽດນາມບໍ່ເດ້ ຈາກຫວຽດນາມ. ກິນຫຍ້າຫຍັງເດ້ຢູ່ນີ້ເນາະ. ທາງ ເປັນທາງໃນຕົວ. ສຸດຍອດ. ຕົວເມືອງທ່າແຂກ ເມືອງແຫຼ່ງທ່ອງທ່ຽວ ແລ້ວກໍເມືອງທີ່ເປັນເມືອງທ່ອງທ່ຽວ ເພາະວ່າໄດ້ເປັນເມືອງສຳຄັນຂອງປະເທດລາວເນາະ ທ້າວສີໂຄດຕະບອງເນາະ. ເປັນເມືອງປະຫວັດສາດລະຫວ່າງໄທກັບລາວເລີຍ ຕົ້ນກຳເນີດ. ຖ້າເຮົາເຂົ້າມາໃນເມືອງນີ້ກໍຈະລົດຕິດຫຼາຍ. ລົດນ້ອຍກໍຫຼາຍ. ເຫັນບໍ່ ລົດຫຼາຍແທ້ຫຼາຍວ່າ. ແວ່ປ້ຳທີ່ບໍ່ລວງ ດຽວເຂົາຕ້ອງເອົາ ໂອ້ ສຸດຍອດເລີຍ. ເມືອງນີ້ກໍເປັນເມືອງທີ່ວ່າ ບໍ່ວ່າແຕ່ເຈົ້າເມືອງສະກົນນະຄອນກໍມາຈາກໂຊນນີ້ ບໍ່ວ່າແຕ່ສີສະເກດ ທີ່ເກີດເມືອງສີສະເກດກໍມາຈາກນາງສັກເດດເນາະ ກໍມາຈາກເມືອງນີ້ໝົດ ທີ່ວ່າໄປມີອິດທິພົນຢູ່ໄທ. ປ້າ ຕົວສົກກໍມີອ້າຍ ກໍຖືວ່າ ຫ້ອງນ້ຳ ອ້າຍວ່າຊິເອົາມາປູກເນາະ. ແວ່ຫ້ອງນ້ຳກ່ອນພີ່ນ້ອງ. ມາເອົາໝາກຜັກຊີ ຫອມແທ້ໆ ໃກ້ຈະເຂົ້າໄປໃນເມືອງແລ້ວພີ່ນ້ອງ ກິ່ນຫອມອາຫານ. ທຳອິດເຮົາຊິອອກມາແຕ່ເຊົ້າໆ ແຕ່ສຸດທ້າຍມັນກໍບໍ່ໄດ້ເຊົ້າເດ້ພີ່ນ້ອງ ມາຮອດນີ້ກໍ 9 ໂມງ. ເພື່ອຊິຮອດທ່າແຂກ. ໂອ້ຍ ເຮົາໂຊກດີ ໄຟຂຽວມາເລີຍ. ດີແຮງ ບໍ່ໄດ້ຕິດໄຟແດງເລີຍ. ອຸ້ຍ ເສັ້ນທາງຄືງາມແທ້ບາດນີ້ນະ ມີສາມເລນແລ້ວ. ໂອ້ ສອງເລນລະ ແຕ່ວ່າເລນສຸດທ້າຍເປັນເລນຈອດລົດເນາະ. ມີສອງເລນ ແລ້ວກໍມາທາງໄຊນີ້ຈະເປັນສາມເລນ ຈອດລົດເນາະ. ນີ້ກໍຈະເປັນໃນຕົວເມືອງ ຕົວເມືອງທ່າແຂກ. ນີ້ກໍເປັນຕົວເມືອງທ່າແຂກ. ກາຍແລ້ວບໍ່ ຮ້ານຕູ້ອ້າຍ BM20. ຮ້ານປະຈຳ. ເປີດແລ້ວ ສູນການແພດປິ່ນປົວທົ່ວໄປ. ນີ້ກໍຄ້າຍທະຫານນີ້ ນີ້ ວົງວຽນຫຼັກ 20. ມັນໃຫ້ເບິ່ງຍາວເລີຍ ຈົນຮອດ ອດຕະຫຼາດ ຈົນຮອດເຂົາຈອດລົດ. ນີ້ເປັນວົງວຽນຫຼັກ 3 ນະພີ່ນ້ອງ ກໍຈະມາອ່ຽວແບບຊີ້ເລີຍ. ເບິ່ງການຈອດລົດຢູ່ລາວ. ທາງທີ່ພະຍາຈອດເລີຍ ຖ້າຊ້ອນກັນ ໂອ້ ອັນນີ້ບໍ່ເປັນຫຍັງ ເຂົ້າດຳ. ເປັນເລື່ອງປົກກະຕິຢູ່ແລ້ວນະ ແຕ່ວ່າຂາວແດງກໍຈອດໄດ້. ສວນເລນກໍບໍ່ເປັນຫຍັງ ຕຳຫຼວດບໍ່ເປັນຫຍັງ ເຫັນວ່າຢາກຈອດຕໍ່ກໍຕໍ່ ແລ້ວບາງທີຫຍັບມາອີກກໍໄດ້. ແມ່ນ. ຕ້ອງລະວັງເອງດ້ວຍ ລະວັງເອງຕະຫຼອດທຸກວິນາທີ ນີ້ຄືທຸກວິນາທີເຮົາຕ້ອງລະວັງແຮງເລີຍ ຕ້ອງເລັ່ງ ຕ້ອງລະວັງດີໆເລີຍ. ຍາວໆເລີຍບໍ່ນີ້? ຕະຫຼາດເລີຍ. ເອີ ມາເບິ່ງນຳກັນເນາະ ພີ່ນ້ອງ ການເດີນທາງໄປຕະຫຼາດແຕ່ລະເທື່ອນີ້ວ່າຫ່າງໄກສ່ຳໃດ ແລ້ວກໍໄກສ່ຳໃດ. ມື້ນີ້ບ່າວຕ້ອຍກໍຈະມາເກັບພາບບັນຍາກາດແບບຍາວໆເລີຍພີ່ນ້ອງເອີຍ. ອັບເດດ ອັບເດດເດືອນນີ້ ອັບເດດທີ່ໄປແຕ່ລະເທື່ອ ຫຼືວ່າແຕ່ລະເດືອນ. ເສັ້ນທາງຕົວນີ້ກໍຈະເປັນລົດມໍເຕີໄຊຂຶ້ນເນາະ. ບັນຍາກາດນີ້ຖືວ່າດີແຮງ. ເອົ້າ ເຖິງແລ້ວ ເຮົາກໍຈະຈອດນີ້ລະ ໂອ້ ຮອດແລ້ວຕະຫຼາດ. ຈົບຄລິບກັນເດີພີ່ນ້ອງເອີຍ. ລິມແມ່ນ້ຳໂຂງ. ດ່ານທ່າເຮືອນະຄັບ ດ່ານທ່າເຮືອ. ຄຶກຄັກແຮງນະຄັບ ລົດແບບວ່າຄົນໄທຂ້າມມາ ຄືຄົນໄທນີ້ຂ້າມມາເຍອະມາກນະຄັບ ແຕ່ລະວັນນີ້ ຜົມບອກເລີຍວ່າຄົນໄທນີ້ເຍອະມາກ ມີແຕ່ຄົນໄທເລີຍ ຂ້າມມາເຕັມເລີຍ. ອໍ ເຮືອອອກໄປແລ້ວ ເຮືອອອກໄປແລ້ວ ເຮືອໄທກຳລັງເຂົ້າມາ. ມາຈົກພາສະປອດທຸກເດືອນ. ເຂົ້າມາລະ. ຄົນໄທນີ້ ສ່ວນຫຼາຍມີແຕ່ຄົນລາວນະຊ່ວງນີ້ ແລ້ວກໍຊ່ວງເຊົ້າກັບຕອນແລງຈະເປັນຄົນໄທ ຖືວ່າຂ້າມມາທ່ຽວ ສ່ວນຫຼາຍຈະຂ້າມມາທ່ຽວກັນຫຼາຍ.